ໄມ້ໂອເຄເນາະ ໄມ້ເນາະ. ໂອເຄແລ້ວ ໄມ້ງາມບໍ່? ງາມແລ້ວໄມ້. ໄມ້ກັບຄົນອັນໃດງາມກວ່າກັນ? ສູ້ຄົນບໍ່ໄດ້ ສຽງເນາະລະ. ຮະ ເວົ້າຕາມຄວາມຮູ້ສຶກໜ້ອຍ ສຽງເນາະ. ຄວາມຮູ້ສຶກເຮົາວ່າ ຄົນງາມກວ່າໄມ້ກໍງາມກວ່າໄມ້ ພີ່ນ້ອງເອີຍ. ໂອ້ຍເນາະ ປານນັ້ນ. ເອົ້າ ເມື່ອວານນັ່ງເວົ້າກັບໄອ້ຊ່າງກໍຈິ້ມແຂ້ວໃຫ້ງົວຢູ່ໝໍນີ້. ໂອ້ ກັນເອງອີ່ຫຼີເນາະ ອັນນີ້ເນາະ. ໄດ້ຫຍັງກິນ ລາບໝູວະ? ແຊບຢູ່ບໍ່? ແຕ່ໃສ່ແປ້ງນົວຖົງໜຶ່ງມື້ເຊົ້ານີ້. ໄອ້ຊ່າງກິນບໍ່? ໄອ້ຊ່າງແຫຼະ ກິນບໍ່ເຂົ້ານະ? ຍັງ. ເອົາຈັກໜ່ອຍ ມີຢູ່ແລ້ວຫວາ ແນວກິນນະ? ໄວ້ຫາແນວກິນມາໃຫ້ອ້າຍເພິ່ນ. ເຮືອນນີ້ເຮົາຊິເຮັດຫຼັງໃຫຍ່ກ່ອນແມ່ນບໍ່ອ້າຍ? ຫຼັງໃຫຍ່ກ່ອນ. ຫຼັງໃຫຍ່ກ່ອນ ແລ້ວກໍຂ້າງໜ້າກັບຂ້າງຫຼັງນີ້ຈັ່ງມາເຮັດຕາມຫຼັງ. ນັ້ນແຫຼະ. ວ່າເອົາຫຼັງໃຫຍ່ຂຶ້ນແລ້ວ ແລ້ວເຮົາຊິເຮັດຂ້າງຫຼັງ ເອົາຂຶ້ນເທົ່າໃດ ເອົາ ນັ້ນແຫຼະ ອັນນີ້ເທົ່າໃດເນາະ. ໃຫ້ມັນຂະໜານກັນ. ເອົາ ພີ່ນ້ອງເອີຍ ເຈົ້າຂອງເຮືອນນັ້ນວ່າ ຍົກແກັດຕະປູມາໃຫ້ທາງໄອ້ຊ່າງເພິ່ນ ມາຂຶ້ນຫຼັງຄາເຮືອນສາວກອງມີ ພີ່ນ້ອງເອີຍເນາະ. ຊ່າງເຮົາກັບພີ່ນ້ອງຄືຊິຄຸ້ນໜ້າຄຸ້ນຕາກັນດີຢູ່ດອກ ພີ່ນ້ອງເອີຍ. ໄອ້ຊ່າງເຮົາກໍໄດ້. ເອົາ ສະບາຍດີເດີ ຊ່າງຊຽງເດີ. ສະບາຍດີເດີແດ່ເດີ ສະບາຍດີ. ໂດຍ ມາກັນຈັກຄົນເກາະ? ສາມຄົນ. ຊື້ມາສີ່ກໍຄືຊິເກີນແນ່ນີ້. ເອົາກິນນຳຄືກັນແຫຼະ ເຮົາກໍໄດ້. ເອົາອ້າຍ ອັນນີ້ໂພ ສູ້ໆ ສູ້ໆ. ໂດຍ ບ່າວ ໂດຍ ເອົາອ້າຍ ເຕີມພະລັງກ່ອນ. ໂດຍ ທັງອັນເຈົ້າຂອງເຮືອນມານີ້ຢູ່ເນາະ ມາພີ້ແດ່ລະ. ອັນມາເວົ້າກັບໄອ້ຊ່າງເພິ່ນກ່ອນແປັບໜຶ່ງເດີ. ຢາກໄດ້ແບບໃດ ຢາກເອົາແບບໃດນະ. ສະບາຍດີ. ຫ້ວຍ ບໍ່ມີແຮງບໍ່ ບໍ່ທັນກິນເຂົ້າເຊົ້າບໍ່? ຄ່ອຍແທ້. ກິນແລ້ວ. ກິນແລ້ວເນາະ. ເອົາເຮືອນນະ ຢາກເອົາແບບໃດ ອັນຫຼັງຄາເຮືອນນະ? ວ່າຊິເອົາຊົງແບບ ຄືທາງແບບມັນກະດັບເນາະ. ເອົາແບບນັ້ນເລີຍບໍ່? ໂດຍ ເອົາແບບນັ້ນເລີຍ. ນີ້ເດ້ ເອົາແບບນັ້ນກໍເວົ້າກັບໄອ້ຊ່າງເພິ່ນເດ້ ກໍບອກເພິ່ນ ຂໍເພິ່ນໄດ້ເວົ້າມ່ວນໆ ເປັນຜູ້ສາວກໍໃຫ້ນະ ຜູ້ສາວ ເວົ້າກັບອັນວ່າອ້າຍໆ ເພິ່ນກໍເວົ້າມ່ວນໆເດີ ອ້າຍເດີ ເຮັດໃຫ້ງາມໆແດ່ເດີ. ເວົ້າບໍ່ເປັນບໍ່? ເນາະ ໄອ້ຊຽງເນາະ. ໃສ່ເປີດໜ້າໃຫ້ເພິ່ນເບິ່ງເນາະ ເປີດໜ້າໃຫ້ເພິ່ນເບິ່ງ ເຜື່ອເພິ່ນເຮັດເຮືອນງາມຫັ້ນເດ້. ພໍເບິ່ງຢູ່ ພໍເບິ່ງຢູ່ ໄດ້ຢູ່ດອກເນາະ. ເອົາງາມໆແດ່ເດີ ແດ່ເດີ ເຮັດເຮືອນໃຫ້ຜູ້ສາວ. ງາມຢູ່ແລ້ວ. ໂດຍ ໄມ້ໂອເຄເນາະ ເນາະ ໄມ້ເນາະ. ໂອເຄແລ້ວ ໄມ້ງາມແລ້ວໄມ້. ໄມ້ກັບຄົນອັນໃດງາມກວ່າກັນ? ສູ້ຄົນບໍ່ໄດ້ ສຽງເນາະລະ. ຮະ ເວົ້າຕາມຄວາມຮູ້ສຶກໜ້ອຍ ສຽງເນາະ. ຄວາມຮູ້ສຶກເຮົາວ່າ ຄົນງາມກວ່າໄມ້ກໍງາມກວ່າໄມ້ ພີ່ນ້ອງເອີຍ. ໂອ້ຍເນາະ ປານນັ້ນ. ເອົ້າ ເມື່ອວານນັ່ງເວົ້າກັບໄອ້ຊ່າງກໍຈິ້ມແຂ້ວໃຫ້ງົວຢູ່ໝໍນີ້. ໂອ້ ກັນເອງອີ່ຫຼີເນາະ ອັນນີ້ເນາະ. ໄດ້ຫຍັງກິນ ລາບໝູວະ? ແຊບຢູ່ບໍ່? ແຕ່ໃສ່ແປ້ງນົວຖົງໜຶ່ງມື້ເຊົ້ານີ້. ໄອ້ຊ່າງກິນບໍ່? ໄອ້ຊ່າງແຫຼະ ກິນບໍ່ເຂົ້ານະ? ຍັງ. ເອົາຈັກໜ່ອຍ ມີຢູ່ແລ້ວຫວາ ແນວກິນນະ? ໄວ້ຫາແນວກິນມາໃຫ້ອ້າຍເພິ່ນ. ເຮືອນນີ້ເຮົາຊິເຮັດຫຼັງໃຫຍ່ກ່ອນແມ່ນບໍ່ອ້າຍ? ຫຼັງໃຫຍ່ກ່ອນ. ຫຼັງໃຫຍ່ກ່ອນ ແລ້ວກໍຂ້າງໜ້າກັບຂ້າງຫຼັງນີ້ຈັ່ງມາເຮັດຕາມຫຼັງ. ນັ້ນແຫຼະ. ວ່າເອົາຫຼັງໃຫຍ່ຂຶ້ນແລ້ວ ແລ້ວເຮົາຊິເຮັດຂ້າງຫຼັງ ເອົາຂຶ້ນເທົ່າໃດ ເອົາ ນັ້ນແຫຼະ ອັນນີ້ເທົ່າໃດເນາະ. ໃຫ້ມັນຂະໜານກັນ ມັນຈັ່ງງາມເດ້. ມັນຈັ່ງງາມ. ນີ້ແຫຼະພີ່ນ້ອງເອີຍ ບາງຄົນເຮັດລຸກຕຸກຕິກນີ້ ເອົາຂຶ້ນໄປບາດດຽວໂລດ ອອກມາມັນກໍບໍ່ງາມເນາະ ເນາະ ມັນຊິແກ້ຍາກເນາະ. ນັ້ນແຫຼະ. ໂດຍ ຊ່ອງໜ້າຕ່າງທີ່ເຮົາຊິໃສ່ເທິງໆນີ້ ເຮົາເອົາ ມັນມີຂາຍບໍ່? ມີ ມີ ມີໃນຮ້ານຂາຍອຸປະກອນກໍ່ສ້າງນີ້ບໍ່? ແມ່ນແຫຼະ ເປັນແປັກຊຽນ. ເປັນແປັກຊຽນ. ຢູ່ໃນບ້ານ ອັນວ່າບ້ານສະແລວນີ້ມີບໍ່ເນາະ? ມີ ມີ ມີຢູ່ເນາະ. ໂດຍ ໂດຍ ຊິໃສ່ຈັກຊ່ອງວະ? ຊິໃສ່ຈັກຊ່ອງເນາະ? ຂ້າງໜ້າມັນນີ້ ເທິງຫຼັງຄາຫັ້ນ ເອົາສອງບໍ່? ເອົາຄູ່ບໍ່ ຫຼືວ່ານີ້ ເອົາຄູ່ແລ້ວມັນຈະງາມເນາະ. ຈະຕີແຕ່ຄິ້ວໄດ້ ວ່າປາກມີຕອບກັນໄດ້ເນາະ. ຂະມັງເດ້ເຮີ້ຍ. ເ ພິ່ນບໍ່ມັກໂຕດອກ ເພິ່ນມີລູກມີເມຍແລ້ວ. ເວົ້ານຳອ້າຍລາວກໍໄດ້ດອກ ບໍ່ຍາກດອກ. ບໍ່ແມ່ນວ່າຢ້ານລາວມັກ ເວົ້າລຸ້ນກໍໄດ້. ໂຢ ເຫັນຢູ່ຫົດຢູ່ຄືເຕົ່ານີ້ ດີໃຈບໍ່? ດີໃຈ ດີໃຈ. ໂດຍ ໂດຍ ຢາກໄດ້ເຮືອນງາມກະຫາແນວກິນມາໃຫ້ອ້າຍລາວ ຍໍເຂົ້າຍໍນ້ຳ ຢ່າໃຫ້ຂາດໃຫ້ເຂີນ ເພິ່ນເຮັດໃຫ້ງາມແຫຼະເຮືອນເນາະ ອ້າຍຊຽງເນາະ. ແມ່ນແລ້ວ. ຍໍເຂົ້າຍໍນ້ຳ ມີນ້ຳມີໃນເຢັນກິນກະເຮັດໃຫ້ງາມໜ້ອຍເນາະ. ບໍ່ມີແນວເຮັດກະມານັ່ງຢູ່ນີ້ ໃຫ້ອ້າຍເພິ່ນແຍງ. ເພິ່ນແຮ່ງແລ້ວໄວ ແລ້ວໄວແຕ່ເຮືອນບໍ່ງາມ ມົວແຕ່ແຍງຜູ້ສາວຢູ່. ເວົ້າຫຍອກເດີພີ່ນ້ອງເດີ. ອັນນີ້ນີ້ແບບ ຄືອ້າຍໆເພິ່ນນີ້ກະສ່ຳພີ່ສ່ຳນ້ອງ ສ່ຳອ້າຍຄິງໆເລີຍ ເພາະວ່າຮູ້ຈັກກັນມາ ໂອ້ ແມ່ນ 2 ປີ 3 ປີເນາະ ອ້າຍຊຽງເນາະ. ແຕ່ວ່າຕະກີ້ນະບໍ່ໄດ້ຈ້າງອ້າຍເພິ່ນເຮັດ ພີ່ນ້ອງເອີຍ ຫາແຕ່ມາເລີ່ມຈ້າງມາ ເຮືອນໃຜຫຼັງແລກເຈົ້າເຮັດໃຫ້ທີມງານ? ເຮືອນອ້າຍເຈືອງບໍ່? ເຮືອນລະນ້ອຍເນາະ ເຮືອນ ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ. ແລ້ວກະມາຕໍ່ເຮືອນບ່າວອ້າຍເຈືອງຫັ້ນ ເຮືອນນ້ອງໄມ້ເນາະ ອ້າຍເນາະ ນ້ອງໄມ້ ແມ່ນແຫຼະ ຕໍ່ເຮືອນເຈືອງ ເຮືອນອ້າຍເຈືອງ. ອັນນີ້ກໍໄດ້ຢູ່ມັ້ງ ອ້າຍຊຽງເນາະ ນີ້ເນາະ ໄດ້ຢູ່ ມັນຕຳໜິສ່ຳນີ້ໜຶ່ງເນາະ. ບໍ່ຊັ້ນຄັນວ່ານັ້ນກະ ຄັນວ່າມັນບໍ່ໄດ້ກະ ໂຕໃດມັນຕໍ່ເຮົາກະຕັດອອກເນາະ ຕັດອອກເອົາ. ໄດ້ຍິນບໍ່? ໄດ້ບໍ່? ຄັນຢາກໃຫ້ເຮືອນງາມກະ ເພິ່ນຂາດເຫຼືອຫຍັງກະບອກຖາມເພິ່ນ ວ່າອ້າຍມັນບໍ່ພໍຫຍັງ ບອກນ້ອງເດີ ຈັ່ງຊັ້ນຊີ້ ເວົ້າເອົາຫັ້ນແຫຼະ ຢູ່ນຳປາກນຳຄໍເຮົານີ້ແຫຼະ. ບໍ່ແມ່ນມີຫຍັງກະງຶກຫົວ ງຶກຫົວກະ ອ້າຍເພິ່ນຖາມວ່າງາມບໍ່? ຄັນວ່າບໍ່ງາມກະ ມັນ ຢາກໄດ້ແບບໃດແບບໃດກໍບອກເພິ່ນເດີ. ໂດຍ ບາງເທື່ອເວົ້າບໍ່ໄດ້ເດ້ ບາງເທື່ອລຸງເມືອບ້ານກະເຈົ້າຫັ້ນນະ ຊິຢູ່ນຳອ້າຍເພິ່ນ. ຄັນວ່າຢາກໄດ້ຫຍັງກໍບອກນ້ອງເດີ ອ້າຍຊຽງເດີ. ໄດ້ ຄັນວ່າຂາດເຫຼືອຫຍັງຫັ້ນນະ ກໍມີແຕ່ວ່າຂຶ້ນຫຼັງຄາຕົວໃຫຍ່ແລ້ວ ຄັນວ່າອ້າຍເພິ່ນເປັນຊ່າງ ເພິ່ນຊິຮູ້ດອກ ພີ່ນ້ອງເອີຍ ວ່າມັນຊິຕໍ່ເສົາຂຶ້ນເທົ່າໃດ ເອົາຂຶ້ນເທົ່າໃດນະ. ແຕ່ວ່າທາງຫຼັງນີ້ມັນໄຕ່ເຕ້ຍໂພດເນາະ ນ້ອງວ່າເຕ້ຍໂພດ ນ້ອງວ່າເຕ້ຍແຮງ. ມີແຕ່ວ່າຊິຕໍ່ຂຶ້ນແນ່ໆ ທາງຫຼັງນີ້ ເພາະວ່າທາງອັນວ່າຜູ້ໃຫຍ່ໃຈດີເພິ່ນໃຫ້ທາງບ່າວບຸນສາລະວັນສັ່ງມາ 3 ແມັດ ວ່າຊັ້ນ ສັ່ງມາ 3 ແມັດ ໂອ້ຍ ມາໂລດ ມັນເຮັດຕະປຸຢູ່ ເຫັນວ່າຄົນເຕ້ຍກໍໄດ້ ເຮັດໃຫ້ລາວເຕ້ຍໂພດ ຫຼັງຄາເຮືອນກໍເນາະ. ໂດຍ. ມີແຕ່ວ່າອ້າຍເພິ່ນ ອັນນີ້ເອົາເຂົ້າມາຢູ່ບໍ່? ອໍ ເອົາມາຢູ່. ມີແຕ່ວ່າ ປາດໂທ້ ທາງພຸ້ນສັງສັນກັນຄັກອີ່ຫຼີ ໃສ່ນ້ຳຊາກັນແຊວໆ. ເອົານຳເພິ່ນກໍໄດ້ເດີ ຊຽງເດີ. ໂດຍ ເສຍປຽບໄດ໋ ຄັນບໍ່ເອົາຫາເສຍປຽບໄດ໋. ເອົາແລ້ວ ໂດຍ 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 ເສຍປຽບໄດ໋ ຄັນບໍ່ໄດ້ຫັ້ນນະ. ໄປເບິ່ງຄັກແລ້ວບໍ່? ຕັດສິນໃຈຄັກແລ້ວບໍ່? ເອົາແບບນີ້ເລີຍເນາະ ແບບຊົງແບບດຽວກັນເລີຍ. ມີແຕ່ວ່າໃຫ້ອ້າຍລາວ ເວລາຂຶ້ນຫຼັງຄາກໍມີແຕ່ວ່າໃຫ້ເພິ່ນແບ່ງເອົາແຫຼະ ວ່າເພິ່ນຊິແບ່ງແບບໃດໃຫ້ມັນສົມສ່ວນ ໃຫ້ມັນອອກມາງາມຫັ້ນແຫຼະເນາະ ອ້າຍເນາະ. ຄິດວ່າຈັກມື້ອ້າຍຊິແລ້ວ ປະມານ 10 ມື້ໄປ 10 ມື້ ໄມ້ສີ່ແປດຈັກໜ້ອຍກໍມາແຫຼະ. ລາວອັນວ່າຍັງບໍ່ທັນໄດ້ໄປແກ່ລາວວ່າ ຫົນທາງມັນຍາກ ຝົນຕົກມັນຂຶ້ນພູບໍ່ໄດ້. ແຕ່ໄມ້ກໍງາມຢູ່ພີ່ນ້ອງເອີຍ ເພາະວ່າທັງອ້າຍລາວຄັດມາໃຫ້ ໃຫ້ບອກລາວຄັດມາໄມ້ມາໃຫ້ແດ່ວ່າ ເພາະວ່າເຮືອນຫຼັງ ຫາງອີ່ຫຼ້າລ້ຽງຫັ້ນ ຊື້ມາ ປ๊ູດ ໄມ້ຂີ້ຮ້າຍອີ່ຫຼີເດ້ ໄມ້ນະ ງໍແບບຄືຄັນເບັດນີ້ກໍມີ. ເອົ້າ ໄມ້ສີ່ແປດ ໄມ້ອັນນີ້ນະ ປ້າ ເຂົາວ່າງໍອີ່ຫຼີເດ້ ກອງຢູ່ຫັ້ນນະ ປ້າ ຂີ້ຮ້າຍແຮງອີ່ຫຼີ. ໄມ້ບໍ່ໄຫວ ໄມ້ຂີ້ຮ້າຍກໍຊ່າງເຮັດຍາກເນາະອ້າຍເນາະ. ຄົນເກັ່ງປານໃດກໍເຮັດອອກມາມັນກໍບໍ່ງາມ ໄມ້ມັນບໍ່ງາມເດ້. ຄັນແບບນີ້ນີ້ພໍໄດ້ຢູ່ນີ້ນະ. ໄມ້ມັນຍັງດິບຢູ່ບໍ່ອ້າຍແຫຼະ? ໄມ້ແຫ້ງ ໄມ້ແຫ້ງນະບໍ່? ຕົວນີ້ແຫ້ງ ຕົວນັ້ນຍັງດິບນະ. ຕົວນັ້ນນະບໍ່? ປົນກັນ. ຕົວນັ້ນຊິແມ່ນໄມ້ຫຍັງບຸນະ ໄມ້ບ່າບໍ່? ແມ່ນບໍ່ ໄມ້ບ່າ ຄືໄມ້ບ່າແທ້. ມັນກໍອັນນີ້ຢູ່. ອ້າຍຊຽງໄລ່ຄົບພໍດີເລີຍບໍ່ອ້າຍ? ເພື່ອລ້າງເພື່ອຫຍັງໄດ້ບໍ່? ອັນວ່າໄມ້ອັນວ່ານັ້ນນະ ເພື່ອເບິດເລີຍເນາະ. ອໍ ໂດຍ ໂດຍ. ມີແຕ່ວ່າເຮົາຊິເອົາໄມ້ 48 ແລ້ວມາເພີ່ມ. ຄິວໜຶ່ງນີ້ມັນຕົກຈັກໂຕວະ ໄອ້ຊຽງ? ອ້າວ ຄິວໜຶ່ງ 48 ແມ່ນ ໂດຍ ໄມ້ 48 ນະ 80 80 ໂຕ. ເຮົາຊິມາເຮັດອັນຫ້ອງນ້ຳນຳແດ່ ແລ້ວກໍເຮົາຊິເຮັດຄອກໝູຫັ້ນ ຫຼັງຄາຄອກໝູຫັ້ນ. ເຮົາລ້ຽງປານຳແດ່ ຢູ່ລຸ່ມພຸ້ນກໍໄດ້. ມີຫ້ອງປາ ເຮັດອ່າງລ້ຽງປານຳ ອ່າງລ້ຽງປາ ເຮັດອ່າງລ້ຽງໝູ. ເພິ່ນເຮັດຫຼາຍໆຢ່າງຢູ່ຈັກ. ຊາດທີ່ແລ້ວໄປເຮັດບຸນຫຍັງມານາງ? ດຸໝັ່ນ ເພິ່ນເຫັນຄວາມຂະຫຍັນ. ເປັນຜູ້ສາວນີ້ ຊ່ຳນີ້ນີ້ ມັນບໍ່ຄ່ອຍມີນະ ເດັກນ້ອຍໄປເຮັດຮົ້ວເຮັດສວນຊຸມື້ນີ້ ເຮັດໄຮ່ເຮັດສວນ. ບາງທີນະ ມືຜູ້ສາວສ່ຳມືຜູ້ເຖົ້າ ເຮັດແຕ່ວຽກເນາະ. ໜ້ານະພໍເບິ່ງຢູ່ ແຕ່ເບິ່ງມືຫັ້ນຕິເຈົ້າ. ເອົາລອງເບິ່ງແມ ຄືສະໄໝແຕ່ກ່ອນນີ້ ຄັນວ່າມັນຍື່ນມືໃຫ້ເບິ່ງຊື່ໆນີ້ ບໍ່ເຫັນໜ້ານີ້ ບໍ່ມີໃຜຈີບດອກ ເຮົາວ່າ. ຄັນບາຍເບິ່ງມືກ່ອນນີ້ໄດ໋ ບໍ່ມີໃຜຈີບ. ເອົາແທ້ ແຕ່ເບິ່ງຕິຫັ້ນນະ. ມີຜົວແລ້ວຂ້ອຍເນາະ. ເອົາ ຄັນເວົ້າເຖິງກໍມີ ກໍບໍ່ຮູ້ນຳໂຕ ຊິໄປຮູ້ບໍ່. ເອົາວາສະໜາໃຜມັນເດ້ໂຕນັ້ນນະເນາະ. ແມ່ນບໍ່ ໄອ້ຊຽງ ເຈົ້າວ່າບໍ່ເນາະ? ບາງຄົນງາມກໍ 30 ກໍຍັງບໍ່ມີ ບາງຄົນຂີ້ຮ້າຍໜຶ່ງ ສ່ຳນ້ອງລ້ຽງນີ້ກໍມີ. ມັນໝານໃຜໝານມັນໜ້ອຍແຫຼະເນາະ ຄືໄປຫາເຫັດນີ້ແຫຼະເວົ້າ. ໝູ່ລົດໄປຫາແຕ່ເຊົ້າກໍບໍ່ໄດ້ ບາງຄົນບໍ່ໄດ້ໄປຂີ້ຊື່ກະພໍ້ ເພາະວ່າຫາດ ມັນຕ່າງກັນໃດ໋. ຈັ່ງເວົ້າຫຼາຍ ເຮົາ ຄັນວ່າມັນແດດກໍຫຍັບມາທາງນີ້ກໍໄດ້ນ້ອງເອີຍ. ໂດຍ ໃຫຍ່ແລ້ວກໍຮູ້ຈັກຄວາມແດ່. ກໍລຸງເນາະ ແດດທົນນີ້ຈັງຍັງ. ກໍບໍ່ເປັນຫຍັງດອກ ຮູ້ຢູ່ວ່າທົນແດດທົນຝົນນະ ບໍ່ບອກກໍໄປຮູ້ຢູ່ດອກ. ໄມ້ອັນນີ້ໄດ້ຄົບແລ້ວ ໄມ້ໂຕນີ້ 30 ໂຕ. ຕອນແລກໄອ້ຊ່າງຊຽງລາວວ່າຢາກໄດ້ໄມ້ອັນຫຍັງ 5 ຄູນ 10 ແຕ່ນ້ອງວ່າມັນນ້ອຍໂພດ ວ່າເອົາມັນນີ້ແດ່ວ່າ ມັນໜ້າ 5 ຄູນ 15 ທາງອ້າຍລາວວ່າມັນຈັ່ງແໜ້ນໜາແດ່. ວ່ານີ້ແຫຼະ ໄຄດອກອ້າຍ ໄຟຟ້າກໍຫາແຕ່ມາມື້ວານນີ້ ຊັ້ນນະແມ່ນພໍແຮງຕໍ່ມາແຕ່ພຸ້ນ ຕໍ່ມາແຕ່ຫຼັງເພິ່ນພຸ້ນ ແຕ່ວ່າໄຟຟ້າເພິ່ນຫາແຕ່ມາໃສ່ມື້ວານນີ້ ກໍເລີຍໄດ້ເອົາມາຈາກເຮືອນນີ້ເລີຍ. ໂດຍ ຢູ່ບ້ານເຮົາເອົາເຂົ້າໄຟເທົ່າໃດອ້າຍ ຊຸມື້ນີ້? ປະມານ 6 ລ້ານ 7 ລ້ານເນາະ ຢູ່ບ້ານ. ອັນນີ້ 25 ລ້ານ. ໂພດໂພ ເຮົາວ່າຢູ່ບ້ານເຮົາເຂົ້າໄດ້ສາມດັງໜ້ອຍແຫຼະເນາະ. ຖືກອີ່ຫຼີ. ໂອ້ 25 ເຂົ້າສອງຫຼັງນີ້ກັບຫຼັງນັ້ນນະ 51 ລ້ານ 5 ແສນ ລວມຫຼັງນັ້ນອີກ 25 76 ລ້ານ ສາມຫຼັງ. ມັນເກືອບຊື້ໝໍ້ແບ່ງໝໍ້ແປງໄດ້ໜ່ວຍໜຶ່ງ ໝໍ້ 30 ນ້ອຍເນາະ. ໄດ້ແລ້ວ. ພິລຶກເຮົາວ່າ ປ້າ ຄັນວ່າຮູ້ວ່າມັນຊິເຂົ້າແພງປານນີ້ນະ ຊື້ໝໍ້ແປງນະລົງມາໄດ້ ຈ້າງເຂົາລົງ ມື້ໜ້າຫົກໄປ ໃຜຈະເຂົ້າໄດ້ເຮົາ. ແມ່ນດຶງມາໄກ ແມ່ນດຶງສາຍມາໄກ. ນີ້ເດ້ ຫັ້ນນະ ຢູ່ໝ່ອງໃດ ໝ່ອງບະ ອັນເຮືອນຫຼັງນີ້ເດ້ ເຮົາກໍພໍເຂົ້ານຳອ້າຍລາວຫາ ກໍບໍ່ໄກປານໃດ ປະມານ 200 ປາຍນີ້ນະ 200 ປາຍ ກໍບໍ່ໄກດອກ ແຕ່ວ່າແພງອີ່ຫຼີ ຍອມຮັບວ່າແພງ. ເຂດນີ້ອີ່ຫຍັງກໍແພງ ຍອມຮັບອີ່ຫຼີນະ. ບໍ່ແມ່ນເຮົາຕ້ອງເວົ້າດອກ ຢູ່ເຊໂປນນີ້ຂອງແພງກວ່າຢູ່ເຊໂນອີກເດ້ອ້າຍ. ແນວກິນແນວຢາກກໍແພງກວ່າອີກ ແມ້ແຕ່ໜໍ່ໄມ້ຍັງແພງກວ່າເຊໂປນ ຍັງແພງກວ່າເຊໂນ. ເອົາ ບ້ານເຮົາບໍ່ໄດ້ແພງປານນີ້ໃດ ເຂົາຂາຍຖົງລະ ໜໍ່ໄມ້ເປັນຖົງນີ້ ເຂົາເຈົ້າຂາຍຖົງລະ 10 ພັນ ບໍ່ໄດ້ຮອດ 20 ພັນຊ້ຳ ໜໍ່ໄມ້ຕົ້ມ. ຢູ່ພີ້ຖົງລະ 20 ຖົງລະນີ້. ໂອ້ ເຮົາວ່າເມືອງຄົນລວຍຕົວະ ເມືອງເຊໂປນນີ້. ເອົາແທ້ ພາຍ 15 ປີຂ້າງໜ້າໄປນີ້ ບໍ່ແມ່ນໃຜຕ້ອງເວົ້າດອກ. ໄອ້ຊຽງຫາເງິນເກັ່ງ ຊື້ທີ່ດິນໄວ້ຫຼາຍໆເດີອ້າຍເດີ. ຫາຊື້ທີ່ດິນໄວ້ ເຖົ້າຈັກໜ້ອຍແລ້ວບໍ່ໄດ້ຫຍັງ ບັດນອນຂາໄຂວ່ຫ້າງ ຂາຍທີ່ດິນກິນແລ້ວສະບາຍ. ແມ່ນບໍ່ອ້າຍເນາະ? ຂາຍໜໍ່ໄມ້ ໂດຍ ປູກໜໍ່ໄມ້ຂາຍເນາະ ໜໍ່ໄມ້ບົງຫວານ ປູກໜໍ່ໄມ້ຂາຍນີ້ກໍພໍຢູ່ຢູ່ໄດ໋ເຮົາວ່າຫັ້ນນະ. ເອົາອີ່ຫຼີຢູ່ພີ້ນະ ມັນໜຶ່ງມາມັນກໍໃກ້ຫວຽດພ້ອມຫັ້ນແຫຼະ ມັນງ່າຍຄ້າຂາຍ. ສົມມຸດວ່າເຮົາມີຂອງສົ່ງກໍສົ່ງຫວຽດກໍໄດ້ ຄືໜໍ່ໄມ້ໜໍ່ຕອກນີ້ເຂົາກໍຊື້ ຊື້ເບິດຫວຽດນະ ວ່າແຕ່ເຮົາມີຂາຍໃຫ້ເຂົາບໍ່. ແຕ່ວ່ານາງນີ້ນະ ເບິ່ງແດ່ ສວນກ້ວຍລາວຕັ້ງຜິດຮອດປຸບ ແມ່ນເບິດເລີຍຫັ້ນນະອ້າຍ. ເບິ່ງແດ່ ເສດຖີສວນກ້ວຍໄດ໋ນັ້ນນະ. ຊັ້ນມືສີດ້ານບໍ່ ເຮັດສວນເກັ່ງເດ້. ມັນຈະເຮັດເບິ່ງແຕ່ປີ ປຸ ສວນມັນນະ ຈັກສວນນາງບໍ່ ສວນມັນໂຕ ສອງ ແມ່ນເບິດຕັ້ງແຕ່ຜູ້ຂຶ້ນມາປີ ຜູ້ ຄັນວ່າຕັ້ງໃຈເລາະໆແນ່ນະ ໄອ້ແຫຼະ ອາຍຸສ່ຳເຈົ້ານີ້ເຊົາເມື່ອຍ. ໂອ້ ດິນລາວຕະກີ້ນັ້ນຈັກເຮັກຕານັ້ນນະ ດິນສະເພາະຢູ່ນີ້ນະ ຫຼາຍເຮັກຕາຢູ່ເດ້ເນາະ. ແຕ່ວ່າກໍຄືເວົ້າແລ້ວ ແບ່ງໃຫ້ລູກໃຫ້ຫຼານ ແບ່ງໃຫ້ຜູ້ນັ້ນຜູ້ນີ້ ກໍເຫຼືອບໍ່ຫຼາຍ ແບ່ງໃຫ້ຜູ້ອື່ນນຳເນາະ. ອັນນີ້ກໍມີແຕ່ນີ້ ຈັກໜ້ອຍໄປເອົາໝີ່ສຸກ ໝາກໝີ່ສຸກນັ້ນຫຼົ່ນ ເຮົາກາຍໃກ້ມື້ນັ້ນ ຍັງໜ້ອຍໜຶ່ງບໍ່ຖືກຫົວ ມັນຫຼົ່ນລົງມານະ. ເບິດແລ້ວບໍ່ນາງ ໝີ່ສຸກນະ? ເອົາໄປຫາຊອກໄປຫາອ້າຍລາວກິນດີກວ່າໄປ. ເອົາໃຈໄດ້ເຮີ້ຍ ຊ່າງໄດ້ນີ້ນະ ງາມຂີ້ຮ້າຍຂຶ້ນຢູ່ກັບໂຕໄດ້ນີ້ນະ. ຄັນໂຕບໍລິການດີກະອ້າຍເພິ່ນກະເຮັດໃຫ້ງາມໜ້ອຍສຽງເນາະ. ຫາ ໄປເບິ່ງໝາກໝີ່ໄປ ໄປເລາະເບິ່ງໝີ່ໄປ. ຮະ ບໍ່ສຸກກະມ້ວມເອົາ. ໂດຍ ດຽວເຮົາໄປເລາະເບິ່ງໝີ່ກ່ອນເດີແດ່ເດີ. ຈັກໜ້ອຍຊິເວົ້າວ່າຄຸຍຊື່ແຫຼະ ບໍ່ມີໃຫ້ມາໃຫ້ກິນຈັກເທື່ອ ຊິວ່າອີກແຫຼະ. ຄັນໄດ້ເວົ້າແລ້ວຕ້ອງຫາມາໃຫ້ໂລດໃດ໋. ບໍ່ແມ່ນຫຍັງດອກພີ່ນ້ອງເອີຍເນາະ ເອົາໃຈຍາຍອ້າຍເພິ່ນກ່ອນ ເພາະວ່າເຮົາຢາກໄດ້ເຮືອນອອກມາງາມອອກມາດີ ກະເຮົາກະບໍລິການເພິ່ນ ໃຫ້ເພິ່ນປະທັບໃຈແດ່ເນາະພີ່ນ້ອງເນາະ. ແມ່ນຢູ່ ເຮົາຈ້າງກໍໄດ້ ຈ້າງແດ່ ບາງຄົນບໍ່ເວົ້ານຳເລີຍນີ້ກໍ ໂອ້ຍ ຜູ້ໃດຊິຢາກເຮັດໃຫ້ງາມ. ບໍ່ສຸກບໍ່ນ້ອຍ? ຍັງໜ້ອຍໜຶ່ງນີ້ແຫຼະ ບໍ່ເຫັນເລີຍ. ສຸກແລ້ວ ສຸກແລ້ວເນາະ ສຸກແລ້ວ ຄືຫຍັງ ສຸກແລ້ວ. ຊິບໍ່ຍັງແນວໃດ? ຕົ້ນນີ້ແຊບບໍ່ນ້ອງ? ເອີ ສຸກບໍ່? ສຸກ. ເຮົາຊິມາຕິລຸງອີ່ຫຍັງອັນນີ້ເນາະ? ໂອ້ຍ ສຸກ ເນາະ ເອີ ສຸກ. ໂອ້ຍ ມານີ້ ມານີ້ ມາ ຕ່ອຍມາ ມານີ້ ເຕັງຕ່ອຍມາ. ອ້າຍລາວລະເຮັດເຮືອນງາມເລີຍນາງເອີຍ ອ້າຍແດ່ນີ້. ມາ ເຕັງຕ່ອຍມາ ມາຈັບກ້ອງດູ. ໄອ້ຊ່າງແຫຼເຮືອນງາມພີ່ນ້ອງເອີຍເນາະ. ໂອ້ຍ ເບິ່ງ ມົວແຕ່ເວົ້າຢູ່ ປອຍຢູ່ ກັບໄອ້ແຫຼນະ ມີຄຳເວົ້າຫຼາຍພີ່ນ້ອງເອີຍ ກັບໄອ້ແຫຼນະ. ເອົາພີ່ນ້ອງເນາະ ກະທັກທາຍສະບາຍດີເດີ ລຸງ ໂດຍ ຜູ້ໃດ ລຸງວ່າຊ່າງແຫຼ. ເອົາ ອັນຜູ້ນັ່ງນະ ໄອ້ສຽງ ໄອ້ສຽງຜູ້ນັ່ງນະ ອັນຜູ້ຫົວໂລ້ນໆ ຄືຍາພໍ່ນະ. ອັນນັ້ນໄອ້ເຂີຍກະດຸດຫັ້ນນະ. ໄອ້ເຂີຍກະດຸດນະ ໄອ້ສຽງ ໄອ້ແຫຼນະ ຄືອັນຜູ້ກົກໄມ້ເດ້. ເອີ ເອົາກ່ອນ. ໄອ້ສຽງນະ ໄອ້ສຽງນະ ເຂີຍບ່າວກະດຸດ ໄອ້ເຂີຍບ່າວກະດຸດ. ສຸກບໍ່ລຸງ? ຮະ? ສຸກບໍ່? ສຸກ ຍັງມັນຊິບໍ່ສຸກນາງ. ເຮີ້ຍ ແນ່ ຮະ ເຮີມ ຂ້ອຍເວົ້າແລ້ວ ມື້ອື່ນສຸກແຫຼະນີ້. ຮະ? ມື້ອື່ນສຸກ ມື້ອື່ນສຸກເນາະ. ໂອ້ຍ ເປີດເພງແລ້ວບັດນີ້ ປິດເພງ ປິດເພງ. ເອົາແລ້ວ ເອົາ ອ້າຍ ຄັນວ່າມັນບໍ່ທັນສຸກ ມື້ອື່ນຈະກິນ. ມັນກຳລັງຊິສຸກເນາະ. ຍັງບໍ່ທັນສຸກປານໃດ. ຍັງບໍ່ທັນສຸກປານໃດບໍ່? ບໍ່ແມ່ນຫຍັງດອກ ໄດ້ເວົ້າແລ້ວກໍໄດ້ເອົາມາໃຫ້ກິນ. ມັນເຫຼືອໝາກດຽວເດ້ ກອງມັນນີ້ນະ ເຫຼືອໝາກດຽວເນາະ ກົກນີ້ເນາະ. ກົກຢູ່ລຸ່ມ. ໂດຍ ມີແຕ່ວ່າ ສຸກບໍ່ເນາະ? ຍັງບໍ່? ບໍ່ຮອດດອກ ມື້ອື່ນກໍນີ້ແຫຼະ ໄດ້ແຫຼະ. ຮ້ອນແທ້ນີ້ ອາກາດອົບເອົ້າດີ. ໂອເຄ ໄດ້ໃຊ້ແຫຼະ ສຽງເດີ ເດີ. ໂດຍ ຂອບມຸກຂອບໃຈຫຼາຍໆເດີອ້າຍເດີ. ກິນເຂົ້າກ່ອນ ໄປ ໄປກິນເຂົ້າກິນອັນນີ້ກ່ອນ. ໂດຍ ມີໜັງ. ໂດຍ ໂອ້ຍ ເຮັດຫຍັງລູກຫຼານນະ? ເອົາ ສະບາຍດີປ້າລຸງກ່ອນລູກ. ຮະ? ໃສ່ມາ ສະບາຍດີປ້າລຸງດູ. ສະບາຍດີ. ໂດຍ ຈັກມັນຢູ່ຕອນໃດວະອັນນີ້. ໂອ້ ສະບາຍດີລູກຫຼ້າ. ສະບາຍດີ. ໂອ້ ມືເມົາເບິດອັນນີ້. ເຮັດບັ້ງໄຟ ເຮັດບັ້ງໄຟ. ພໍ່ເພິ່ນມານີ້ ໄມ້ພິລຶກອີ່ຫຼີພີ່ນ້ອງເອີຍ ມີແຕ່ງາມໆເລີຍໄມ້. ໂດຍ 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 ນິໂພ ສູ້ໆ ແດດກໍສູ້ເນາະ. ເຕັມທີ່ເລີຍອ້າຍ ເຕັມທີ່ເລີຍ ເຮັດໃຫ້ມັນນັ້ນວ່ານີ້ເລີຍ. ມີແຕ່ວ່າອ້າຍຖົມທາງນີ້ມັນນີ້ແຫຼະ ກະອ້າຍເອົາອັນນັ້ນກະສອບມາລຽງໃຫ້ເຮົາ ແລ້ວກະອັນວ່າທາງມັນນ້ຳລົງພຸ້ນ ກະເອົາກະສອບລຽງລົງໄປເລີຍ ໃຫ້ມັນນ້ຳໂຕນລົງໄປຫັ້ນນະ ໃຫ້ມັນບໍ່ນີ້. ໂດຍ ເອົາ ພີ່ນ້ອງເອີຍເນາະ ຊື້ຕະປູມາໃຫ້ທາງອ້າຍຊ່າງຊຽງພີ່ນ້ອງເນາະ ແລ້ວກະເພິ່ນກົບໄມ້ກົບຕອກນີ້ແຫຼະ. ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ. ລຸງກະຂອບບຸນຂອບຄຸນ ຂອບມຸກຂອບໃຈທາງຍາຍອ້າຍເພິ່ນຫຼາຍໆ ທີ່ເພິ່ນໄດ້ຊົດໄດ້ຊ່ອຍ ທາງລູກທາງຫຼານ ທາງນ້ອງທາງນຸ່ງມານຳເນາະ. ນີ້ແຫຼະ ຄືລຸງເວົ້າແຫຼະ ອ້າຍຊຽງກັບອ້າຍແຫຼ້ເພິ່ນວ່າເພິ່ນຊິເຮັດຫຼັງຄາໂຕໃຫຍ່ນັ້ນຂຶ້ນກ່ອນ ໂຄງຮ່າງຂຶ້ນແລ້ວ ບັດນີ້ແຫຼະເພິ່ນຊິອັນ ອີ່ຫຍັງເພິ່ນເວົ້າແນວໃດກໍ ອີ່ຫຍັງວ່າເພິ່ນເອີ້ນວ່າຫຍັງກໍພີ່ນ້ອງເອີຍ ໂຕໂມເດີນອອກມາຂ້າງໜ້ານີ້ເພິ່ນຊິເຮັດຕາມຫຼັງ ແລ້ວກໍໂຕກະເທີບລົງໄປຂ້າງລ່າງ ຂ້າງຫຼັງພຸ້ນເພິ່ນຊິເຮັດອີກຫຼັງໜຶ່ງ ເຮັດສາມລະບົບເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.